ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຈະມາຈັດເມນູເອົາໃຈຄົນມັກກິນຜັກທັງຫຼາຍ ຫຼືວ່າຜູ້ໃດທີ່ບໍ່ມັກກິນຜັກຈັກໜ້ອຍເລີຍ ກໍລອງເປີດໃຈມາກິນມາຊີມເມນູນີ້ລອງເບິ່ງເດີ້. ບາງເທື່ອໄດ້ກິນໄດ້ຊີມແລ້ວຈະຕິດໃຈ. ມາເບິ່ງກັນວ່າຜັກໝີ່ສີ່ຊອມທີ່ແມ່ແກ້ວເຂົ້າສວນໄປເກັບມື້ນີ້ຈະໄດ້ອີ່ຫຍັງອອກມາແດ່. ອັນທີໜຶ່ງທີ່ໄດ້ມາກໍຄືໜໍ່ໄມ້ບົງຫວານ, ສ່ວນຜັກທີສອງກໍຄືຍອດມັນຕົ້ນ ແລະ ຜັກທີສາມທີ່ໄດ້ມານັ້ນກໍຄືຍອດໝາກບວບ. ສ່ວນຜັກທີສີ່ກໍຈະເປັນຍອດຜັກເຂືອຕຳນິນ. ຜັກທີຫ້າທີ່ໄດ້ມານັ້ນກໍຄືຜັກກາບປີ ຫຼືວ່າຜັກໄຜ່ນັ້ນເອງ. ສ່ວນຜັກທີຫົກເນາະ ກໍຈະເປັນໝາກແຂ້ງ. ສ່ວນຜັກທີເຈັດກໍຈະເປັນໝາກຖົ່ວພູ. ສ່ວນຜັກທີແປດກໍຈະເປັນໝາກເໝືອກ ຫຼືວ່າກະຈຽບຂຽວນັ້ນເອງ. ສ່ວນຜັກທີເກົ້າເນາະ ກໍຈະເປັນໝາກເຂືອສອງໜ່ວຍ. ຜັກທີ່ໄດ້ອອກຈາກສວນມາມື້ນີ້ກໍໄດ້ເກົ້າຢ່າງເລກງາມພໍດີ. ສ່ວນຜັກຫຼາຍໆທີ່ໄດ້ມາທັງໝົດມື້ນີ້ກໍຄືແມ່ແກ້ວຈະນຳມາເຮັດເມນູຊຸບຜັກລວມນັ້ນເອງ. ແລະ ສຳລັບໃນການເຮັດເມນູນີ້ເນາະ ກໍຈະງ່າຍໆ ບໍ່ມີຫຍັງຫຍຸ້ງຍາກເລີຍ. ສຳລັບຜູ້ທີ່ເຮັດກິນບໍ່ເກັ່ງ ຫຼືວ່າເຮັດກິນບໍ່ເປັນເນາະ ກໍສາມາດເຮັດເມນູນີ້ໄດ້ຕາມສະບາຍເລີຍ. ສຳລັບໃນການເຮັດເມນູນີ້ເນາະ ກ່ອນອື່ນເຮົາກໍນຳເອົາຜັກທີ່ໄດ້ມາທັງໝົດຫັ້ນແຫຼະ ນຳເອົາມາເດັດມາຊ້ອມກ່ອນ. ຈະຊ້ອມເອົາແຕ່ຍອດອ່ອນໆເນາະ. ສ່ວນຜັກທີ່ເປັນເຄືອ ເຮົາກໍຈະເດັດເອົາແຕ່ໃບກັບຍອດອ່ອນ ເວລາເຮົານຳໄປຊຸບມັນຈຶ່ງບໍ່ມີຄວາມຫຍາບ. ຫຼັງຈາກທີ່ຊ້ອມແລ້ວເນາະ ກໍນຳໄປລ້າງນ້ຳທຳຄວາມສະອາດດີໆ. ຫຼັງຈາກທີ່ລ້າງກະວ່າສະອາດດີແລ້ວ ເຮົາກໍນຳເອົາມາຕົ້ມ ຫຼືວ່າມາລວກໃນໝໍ້ທີ່ມີນ້ຳຟົດດີ. ກໍຈະໃຊ້ເວລາລວກຢູ່ບໍ່ດົນເນາະ, ລວກພໍຜັກມັນສຸກແລ້ວກໍຢ່າ. ພໍຜັກມັນເລີ່ມສຸກໄດ້ທີ່ແລ້ວ ເຮົາກໍຕັກອອກໃສ່ຊາມໄວ້ ເພື່ອໃຫ້ຜັກມັນຄາຍຄວາມຮ້ອນອອກ. ໄລຍະທີ່ລໍຖ້າຜັກເຢັນ ເພື່ອບໍ່ເປັນການເສຍເວລາ ເຮົາກໍມາຄ້າງໝໍ້ ເພື່ອເອົາງາລົງມາຂົ້ວຕໍ່. ໃນການຂົ້ວງາເນາະ ເຮົາກໍຕ້ອງໄດ້ຄົນຢູ່ຕະຫຼອດ, ກໍໃຊ້ເວລາຂົ້ວບໍ່ດົນ, ຂົ້ວພໍງາມັນເຕັ້ນດັງຕອກແຕກ ແລ້ວກໍເມັດງາເລີ່ມເປັນສີເຫຼືອງ ກໍຖືວ່າໄດ້ແລ້ວ. ຫຼັງຈາກທີ່ຂົ້ວງາແລ້ວເນາະ ເຮົາກໍນຳເອົາເຄື່ອງຫອມທັງໝົດທີ່ຈະໃສ່ຊຸບຫັ້ນແຫຼະ ລົງມາໝົກ ຫຼືວ່າມາຈີ່ຕໍ່. ສຳລັບເຄື່ອງຫອມທຸກຢ່າງທີ່ນຳລົງມາໝົກເນາະ ກໍຈະມີຫົວຂ່າ, ຫົວຂີງ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍໝາກເຜັດ. ສ່ວນໝາກເຜັດເນາະ ເວລາທີ່ແມ່ແກ້ວເຮັດຊຸບແຕ່ລະຄັ້ງ ແມ່ແກ້ວກໍຈະເລືອກໃສ່ເປັນໝາກເຜັດແຫ້ງເອົາ ເພາະແມ່ແກ້ວຄິດວ່າການໃສ່ໝາກເຜັດແຫ້ງຈະມີຄວາມແຊບຄວາມຫອມເຂົ້າກັນກັບຊຸບຜັກກ່ອນເຮົາໃສ່ໝາກເຜັດສົດຫັ້ນນະ. ຫຼັງຈາກນັ້ນເນາະ ເຮົາກໍນຳເອົາງາລົງມາໃສ່ຄົກເພື່ອຈະຕຳ, ຈະຕຳບໍ່ໃຫ້ແຫຼກປານໃດເນາະ, ຕຳພໍເມັດມັນແຕກ ກະສົ່ງກິ່ນຫອມຂຶ້ນມາ ກະຖືວ່າໄດ້ແລ້ວ. ຫຼັງຈາກທີ່ຕຳແລ້ວເນາະ ກະຈະຫາແນວມາຕັກອອກ ເພື່ອຈະນຳເອົາເຄື່ອງຫອມລົງມາຕຳຕໍ່. ກະຈະນຳເອົາໝາກເຜັດລົງໃສ່ຄົກໄປຕຳກ່ອນ. ຫຼັງຈາກທີ່ຕຳໝາກເຜັດເລີ່ມແຫຼກດີແລ້ວ ກະຈຶ່ງຕາມດ້ວຍການໃສ່ກັບຫົວຂ່າກັບຫົວຂີງລົງໄປຕຳຕໍ່ອີກ. ພໍຫົວຂ່າກັບຫົວຂີງເລີ່ມແຫຼກດີແລ້ວ ກໍຈຶ່ງຕາມດ້ວຍການໃສ່ຫົວຜັກບົ່ວກັບຫົວຜັກທຽມລົງໄປ. ພໍຕຳເຄື່ອງທຸກຢ່າງກະວ່າແຫຼກລະອຽດດີແລ້ວ ເຮົາກໍນຳເອົາມາໃສ່ຜັກທີ່ລວກຕຽມໄວ້ ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ. ແມ່ແກ້ວກໍຈະໃສ່ເຄື່ອງປຸງແຕ່ສອງຢ່າງນີ້ລະກະຢ່າເນາະ. ສ່ວນນ້ຳປາ ຫຼືວ່າປາແດກ ກໍຄືແມ່ແກ້ວບໍ່ໄດ້ໃສ່ລົງໄປເລີຍ. ຖ້າວ່າຜູ້ໃດມັກໃສ່ປາແດກ ຫຼືວ່ານ້ຳປາເນາະ ກໍສາມາດໃສ່ລົງໄປນຳໄດ້. ແຕ່ສຳລັບແມ່ແກ້ວເຮັດແຕ່ລະຄັ້ງເນາະ ກໍບໍ່ຄ່ອຍຈະໄດ້ໃສ່ ເພາະຄິດວ່າໃສ່ແຕ່ເຄື່ອງປຸງສອງຢ່າງນີ້ລົງໄປ ມັນກໍມີຄວາມແຊບດີແລ້ວຫັ້ນນະ. ຫຼັງຈາກນັ້ນເນາະ ກໍທຳການຄົນການຊາວ, ເຮັດມືເບົາໆ ຄ່ອຍໆຊາວໄປ, ຄ່ອຍໆຈັບຜັກຍົງຂຶ້ນຍົງລົງ. ໃຊ້ເວລາຊາວໄປຈົນກວ່າຜັກມັນເລີ່ມເປັນສີນຸ້ມໆນວນໆຢູ່ໃນມື, ກໍຈຶ່ງຕາມດ້ວຍການໂຮຍງາຂົ້ວລົງໄປ. ຫຼັງຈາກທີ່ໃສ່ງາລົງໄປແລ້ວເນາະ ກໍທຳການຄົນການຊາວໄປອີກຈັກໜ່ອຍ. ເວລາເຮັດຊຸບຜັກເນາະ ຫຼັງຈາກທີ່ໃສ່ງາລົງໄປແລ້ວ ຊຸບຜັກກໍໄດ້ສົ່ງກິ່ນຫອມຫວນຊວນກິນຂຶ້ນມາຂະໜາດເລີຍ. ຊາວໄປກໍຫອມໄປ ຫອມຫວນຊວນກິນສຸດໆເລີຍແຫຼະ. ມີໃຜແດ່ທຸກຄົນທີ່ມັກກິນເມນູນີ້? ສຳລັບແມ່ແກ້ວແລ້ວແມ່ນມັກກິນສຸດໆເລີຍ. ເຮັດກິນຍາມໃດກໍຖືວ່າແຊບຍາມນັ້ນເນາະ. ແຕ່ຄັນຊິເວົ້າໄປແລ້ວກໍຂອງກິນແຊບຢູ່ນຳຜູ້ມັກເນາະ. ຜູ້ມັກກໍວ່າແຊບ, ຜູ້ບໍ່ມັກກໍວ່າບໍ່ແຊບຫັ້ນແຫຼະ. ຕອນນີ້ຊຸບຜັກຂອງແມ່ແກ້ວກໍແລ້ວເປັນທີ່ຮຽບຮ້ອຍແລ້ວ. ມາເດີ້ທຸກຄົນ ມາປັ້ນເຂົ້າບ່າຍຊຸບຜັກແຊບໆຫອມໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ້ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີ້ທຸກຄົນ. ບາຍບາຍ.